ໄຕ່ຂອນໄມ້ຂ້າມຫ້ວຍມື້ນີ້ມີຄົນເຈັບໂຕແລ້ວໜຶ່ງ ນັ້ນກໍຄືຕາກ້ອງເຮົາເອງພີ່ນ້ອງເອີຍ. ເພິ່ນມົວແຕ່ຖ່າຍຍ່າງບໍ່ລະວັງເນາະ ພະລາດຂອນໄມ້ເກືອບແມ່ນວ່າຕົກລົງນ້ຳ. ໂຊກຮ້າຍກໍຄືລົ້ມແຮງຈົນເຈັບຂາ ໂຊກດີນັ້ນຄືບໍ່ໄດ້ຕົກຂອນໄມ້ເນາະຈ້າ. ແຕ່ຖ້າວ່າຕົກຂອນນີ້ບໍ່ຢາກຄິດສະພາບເລີຍທຸກຄົນເອີຍ ຊິເປັນຈັ່ງໃດ. ແຕ່ວ່າຕາກ້ອງສາວເຈວໃຈສູ້ແຮງ ເຈັບຂະໜາດນີ້ຍັງໄປຕໍ່ໄດ້ເສີຍ. ຕົກແລງມາເຮົາກໍຄິດຢາກກິນສົ້ມໝາກຂາມນະພີ່ນ້ອງເອີຍ. ເຮົາກໍຖືຄົກຖືສາກ ໃສ່ກະຕ່າຫິ້ວມານາ ວ່າຊິມາຕຳໝາກຂາມນ້ອຍຢູ່ຖຽງນາ ຫາເກັບຜັກຂະແຍງຕາມລິມນານີ້ລະໃສ່ພີ່ນ້ອງເອີຍ. ຊ່ວງນີ້ໝາກຂາມກຳລັງເປັນໝາກ ເຮົາເຫັນແຖວນາຄົນອື່ນກໍເປັນໝາກແລ້ວ ພໍດີຕຳແຊບ. ຄິດເຫັນວ່າຢູ່ນາເຮົາກໍມີຕົ້ນໝາກຂາມຄືກັນ ກໍເລີຍຄິດວ່າມັນໜ້າຊິເປັນໝາກແລ້ວລະ. ແຄ່ຄິດເຫັນຕຳໝາກຂາມໃສ່ຜັກຂະແຍງອ່ອນ ກໍນ້ຳລາຍໄຫຼເລີຍພີ່ນ້ອງເອີຍ. ເຮົາກໍບໍ່ລໍຊ້າແລ້ວເນາະ ຟ້າວຫິ້ວກະຕ່າມານາພຸ້ນລະ. ຊ່ວງນີ້ຝົນກໍຕົກແຮງຕິດຕໍ່ກັນຫຼາຍມື້ ນ້ຳກໍເຕັມຫ້ວຍເຕັມຄັນ ເຂົ້າກໍກຳລັງງາມເລີຍ ແນມໄປທາງໃດກໍຂຽວຫູຂຽວຕາເຕັມໄປເບິດເລີຍ. ບັນຍາກາດຍາມແລງຕາມທົ່ງນາເຮົາກໍຄືດີແຮງພີ່ນ້ອງ ລົມພັດເຢັນໆວອຍໆມາ. ອ້າວ ທິດາສຸກທຸກຄົນ. ທິດາຍາມມານາຕອນຍັງນ້ອຍນີ້ ບໍ່ໄດ້ແລ່ນໃສ່ຫຍັງກ່ອນເດີພີ່ນ້ອງ ມານາແລ່ນໃສ່ຕົ້ນໝາກສີດາກ່ອນ. ປ້າໂທ້ ນ້ອງເອີຍ ໝາກຂາມມັນບໍ່ເປັນຊ້ຳ. ສາວຕິວຄິດວ່າໝາກຂາມມັນເປັນແລ້ວເນາະ. ເຮົາອຸດສ່າຕຽມຄົກຕຽມສາກ ຕຽມແບບເຄື່ອງປຸງມາຄັກແນ່ ວ່າຊິມາຕຳສົ້ມໝາກຂາມກິນ ໝາກຂາມນ້ອຍຕຳໃສ່ຜັກຂະແຍງແຊບໆ ແຕ່ວ່າມາຮອດ ຮອດບໍ່ມີເລີຍພີ່ນ້ອງເອີຍ ອົດກິນຊ້ຳ. ອົດກິນຊ້ຳແລ້ວພີ່ນ້ອງເອີຍ. ເອີຍ ແຕ່ວ່າເປັນຫຍັງ ອຸດສ່າຕຽມເຄື່ອງມາຄັກແນ່ ພໍມາຮອດຕົ້ນວ່າເຫັນແຕ່ໃບ ຮອດບໍ່ມີຮອດໝາກ ດອກກໍທັນລະຈໍ່ເລີຍ. ເຮົາກໍກຳລັງຊິພາກັນເມືອແຫຼະ ໝາກຂາມກໍບໍ່ມີ ຈັກຊິຕຳຫຍັງກິນ. ແຕ່ວ່າໝູ່ເຮົາກໍໂທມາຫາພໍດີ ເພິ່ນວ່າຊິມາຫຼິ້ນນຳ ຫາສົ້ມຫາແຊວມາໃຫ້ກິນນຳແດ່ເດີ ເພິ່ນວ່າ. ແນມມາຂ້າງໆກໍເຫັນໝາກຄໍເຕັມຕົ້ນຢູ່ ໃນເມື່ອໝາກຂາມບໍ່ມີກໍເອົາສົ້ມໝາກຄໍນີ້ລະໄປກິນ. ມາກໍບໍ່ຢາກໃຫ້ເສຍທ່ຽວຫັ້ນນາພີ່ນ້ອງ ຕ້ອງມີຫຍັງຕິດມືເມືອນຳ. ແນມມາເຫັນເຄືອໝາກແຕງອຸບໜຶ່ງ ບໍ່ເຫັນເຂົາເກັບຫຼືຈັ່ງໃດກໍບໍ່ຮູ້ພີ່ນ້ອງເອີຍ ຈົນວ່າໝາກມັນຫ່ຽວຖິ້ມ. ເຮົາກໍໄປຫາລອຍເບິ່ງວ່າມີໝາກໃຫ້ເຮົາເຫຼືອເກັບຢູ່ບໍ່ເນາະ. ປືດໄປປືດມາ ສາວເຈວກໍໄດ້ມາສາມໝາກ ຄົນຕາດີຈັ່ງຊີ້ພີ່ນ້ອງເອີຍ ຕາດີຫາກິນຂອງຜູ້ອື່ນຫັ້ນໄດ໋ພີ່ນ້ອງ. ກິນຄາທີ່ເຂົາບໍ່ພໍເນາະ ເກັບເມືອນຳພ້ອມ. ສາວເຈວກໍຫາເກັບໝາກຄໍຕຽມເມືອກ່ອນເດີຈ້າ. ສຳລັບໃຜຢາກຮູ້ວ່າຜູ້ໃດມາຫາສາວເຈວ ແລະໝູ່ຄົນໃດ ຝາກຕິດຕາມຄລິບຕໍ່ໄປແດ່ເດີຈ້າ. ໝູ່ຄົນນີ້ກໍຄືບໍ່ໄດ້ເຫັນກັນມາເຫິງເລີຍພີ່ນ້ອງ ແລ້ວກໍບໍ່ຄ່ອຍໄດ້ພໍ້ກັນເນາະ ເພາະວ່າເພິ່ນຫາກໍມາແຕ່ໄທເນາະ ກັບມາບ້ານມາພັກຜ່ອນນີ້ແຫຼະພີ່ນ້ອງ. ໝູ່ເຮົາກໍຕັ້ງແຕ່ສະໄໝຮຽນດ້ວຍກັນພຸ້ນລະ. ຄົນນີ້ພີ່ນ້ອງອາດຊິບໍ່ເຄີຍເຫັນເນາະ ແລ້ວກໍບໍ່ເຄີຍອອກກ້ອງນຳສາວເຈວຈັກເທື່ອເລີຍ ເພາະວ່າເພິ່ນເຮັດງານຢູ່ໄທເນາະຈ້າ ເຮົາກໍຢູ່ບ້ານກໍເລີຍບໍ່ໄດ້ພໍ້ກັນ.